ສະບາຍດີ ມື້ນີ້ວັນທີ 4 ເດືອນ 5 2025. ມື້ນີ້ຂ້າພະເຈົ້າບໍ່ມີຫຍັງ ແຕ່ວ່າຢາກມາເວົ້າກັນໜ້ອຍໜຶ່ງ ເພາະວ່າທາງເວົ້າທາງພີ່ໆນ້ອງໆ ທາງພໍ່ແມ່ທຸກຄົນທົ່ວປະເທດ ທົ່ວໂລກວ່າຊັ້ນຊະ ທີ່ອັນນ່າຄົນລາວຢູ່. ແຕ່ວ່າຂ້ອຍຢາກຖາມ ຢາກເວົ້າໜ້ອຍໜຶ່ງກ່ຽວກັບບັນຫາ ມີລູກສາວຜູ້ໜຶ່ງອາຍຸ 9 ປີ ໄປຂາຍຊີລີຢູ່ຕະຫຼາດ ແລ້ວມີເຖົ້າໜຶ່ງມານາບຂູ່ວ່າ ບ່ອນຫັ້ນແມ່ນບ່ອນຂອງລາວ ລາວຈະບໍ່ຢາກໃຫ້ຂາຍ ຄັນຂາຍລາວຈະປັບໃໝ. ລາວເວົ້າພາສາລາວ ລາວເວົ້າປັດເໝີນີ້ ແມ່ນເທື່ອແມ່ນໄທຫຼວງພະບາງ ໄທຫຼວງພະບາງວ່າ ຫຼວງພະບາງກັບຊຽງຂວາງ ຫຼວງພະບາງກັບອັນນ່າຊຳເໜືອ ເວົ້າປັດເໝີນະ. ໄທຊຽງຂວາງ ໄທວຽງຈັນນີ້ເຂົາເວົ້າປັດໃໝ. ລາວວ່າຄັນຈະຂາຍຕໍ່ໄປແມ່ນລາວຈະປັດເໝີ ລາວວ່າຊັ້ນ. ແຕ່ທຳອິດນີ້ ເບິ່ງລັກສະນະນີ້ແມ່ນທຳອິດລາວເວົ້າແທ້. ແຕ່ວ່າສຸດທ້າຍມານີ້ມີອັນນ່າ ເພາະວ່າຄົນຢູ່ໃນເຟສບຸກກັບອັນໃນຢູທູບ ເຂົາປະທ້ວງ ເຂົາຜູ້ເວົ້າແນວໃດກໍມີ ແລ້ວລາວອາຍໜ້າ ແລ້ວລາວຍອມຮັບໄປ ອັນນ່າ ຂໍໂທດຢູ່ອັນນ່າພໍ່ແມ່ວ່າຊັ້ນ. ແຕ່ວ່າມັນອັນນ່າ ເຮັດຕາມອັນນ່າສະຫາຍນີ້ເຮັດ ຖືວ່າບໍ່ແມ່ນແນວ ມັນບໍ່ແມ່ນຊິໄປອັນນ່າ ຫຍອກນີ້ມັນບໍ່ ຫຍອກເດັກນ້ອຍບໍ່ຫຍອກແບບນີ້. ການຫຍອກເດັກນ້ອຍມັນບໍ່ແມ່ນຫຍອກແບບນີ້ດອກ ຫຍອກແບບນີ້ມັນຜິດກົດໝາຍເດ້ ມັນເວົ້າແທ້ນັ້ນນີ້ ມັນອັນນ່າ ເຂົາແມ່ນເດັກນ້ອຍ ເວົ້າກໍເວົ້າດີໃຫ້ເຂົາເຈົ້າ. ຄັນເຈົ້າມີເງິນກໍອີດູເຂົາ ແມ່ນກໍເອົາເງິນຈັກພັນໃຫ້ເຂົາຊັ້ນບໍ. ຄັນວ່າບໍ່ໃຫ້ແລ້ວກໍຍັງຊິໄປນາບຂູ່ແບບນັ້ນ ນາບຂູ່ເພິ່ນນ້ຳຕາອອກແລ້ວເພິ່ນ ບັດນີ້ ໂອ້ ອັນນ່າ ຮູ້ວ່າເຂົານ້ຳຕາອອກແລ້ວ ຈະເອົາເງິນຍັດໃຫ້ ມັນເຮັດແບບນີ້ຖືວ່າບໍ່ເປັນ. ຜູ້ໃດເປັນຜູ້ຊາຍໄປເຮັດແບບນີ້ນີ້ ມັນບໍ່ແມ່ນແນວເດ້. ເພາະວ່າດີແທ້ນີ້ ຄັນວ່າເຈີຜູ້ອັນນ່າ ພໍ່ແມ່ຜູ້ຫຍຸ້ງຍາກນີ້ ດີບໍ່ດີລາວໄດ້ໄປເສຍໄກ່ເສຍໝູສູ່ຂວັນໄດ້ມັນນີ້. ແຕ່ວ່າເລື່ອງຫຍອກນີ້ ເຮົາແມ່ນແນວຫຍອກ ບໍ່ແມ່ນແນວຫຍອກແບບນີ້. ຂ້ອຍຢາກເວົ້າທາງອັນນ່າ ທາງພີ່ທາງນ້ອງ ທາງພໍ່ແມ່ທຸກຄົນທົ່ວປະເທດລາວນີ້ນະ ມາໃຫ້ມັນ ໃຫ້ເຫັນ ແລ້ວຂ້ອຍຊິເປີດອັນນ່າ ຮູບວິດີໂອຫັ້ນໃຫ້ເບິ່ງ. ເບິ່ງກ່ອນ ມີຫຍັງຂ້ອຍຈະເວົ້າທາງຫຼັງ. ໝາກສາລີ ແຕ່ວ່າຖືກຜູ້ໃຫຍ່ຫັ້ນນະຫຍອກເກີນເຫດ. ມີສາວນ້ອຍຜູ້ໜຶ່ງເນາະ ລາວມາຂາຍໝາກສາລີຢູ່ແຖວຮ້ານຫຍັງຈັກຢ່າງນີ້ລະ ແຕ່ວ່າຖືກຜູ້ຊາຍຄົນໜຶ່ງເນາະ ຖ່າຍຄລິບວິດີໂອ ແລ້ວກະເວົ້າກັບສາວນ້ອຍຜູ້ນັ້ນວ່າ ຄັນມາຂາຍຢູ່ບ່ອນນີ້ ແລ້ວຕ້ອງໄດ້ຈ່າຍຄ່າທຳນຽມວ່າຊັ້ນ. ທຳອິດສາວນ້ອຍກໍເອົາໃຫ້ລະໄດ້ຖົງໜຶ່ງນະ ແລ້ວສາວນ້ອຍຜູ້ນີ້ກໍຍ່າງໄປກັບໄປລະ ບອກວ່າບໍ່ຕ້ອງ ຜູ້ຊາຍຄົນນີ້ບອກວ່າບໍ່ຕ້ອງມາຂາຍອີກແລ້ວແຖວນີ້ນະ ຖ້າມາຂາຍນະ ຊິເກັບຄ່າທຳນຽມ. ສາວນ້ອຍຜູ້ນັ້ນກໍຍ່າງອອກໄປ ຍ່າງອອກໄປບໍ່ພໍບຶດ ລະວ່າເອີ້ນຄືນມາ ເອີ້ນຄືນມາລະວ່າມາເວົ້າວ່າຕ້ອງໄດ້ຈ່າຍຄ່າທຳນຽມອີກ ລະວ່າເອົາໄປເບິດທຸກອັນເລີຍ ທຸກຖົງເລີຍ ວ່າເປັນຄ່າທຳນຽມ. ສາວນ້ອຍຜູ້ນີ້ກໍຍ່າງໄຫ້ອອກໄປແລ້ວ ແນວວ່າຫຍອກເກີນເຫດເນາະ ແນວວ່າມາຂາຍໝາກສາລີຖົງເທົ່າໃດໜຶ່ງ ພັດວ່າບໍ່ໄດ້ເງິນຈັກກີບ ຈົນເຊັດນ້ຳຕາຫຶໆອອກໄປ. ພວກເຈົ້າເປັນຜູ້ໃຫຍ່ ພວກເຈົ້າກໍຢ່າເຮັດກັບເດັກນ້ອຍແບບນີ້ເດີ. ເດັກນ້ອຍເຂົາກໍມີຈິດໃຈ ເຂົາກໍຮູ້ຈັກຄືກັນ ຍ້ອນວ່າເຂົາຢາກໄດ້ເງິນນັ້ນລະ ເຂົາຈຶ່ງມາຂາຍເຄື່ອງ ໂຮງຮ່ຳໂຮງຮຽນກໍບໍ່ໄດ້ໄປ. ກໍແມ່ນຢູ່ວ່າເຈົ້າເອົາເງິນຄືນໃຫ້ ແຕ່ມັນກໍບໍ່ໄດ້ສົມຄວນໃດ໋ຂ້ອຍວ່າ. ບໍ່ໄດ້ ອີໄຫ້ນີ້ບໍ່ໄດ້ເດ້ເນາະ ອີໄຫ້ບໍ່ໄດ້ ອີໄຫ້ນີ້ນະ ບໍ່ໄດ້ ເຈົ້າບໍ່ເກັ່ງແລ້ວ. ເອົາສາລີຊິຖົງໜຶ່ງກໍໃຫ້ເລີຍ. ມາ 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 ພີ້ໄປ ເອົາພີ້ ມາພີ້ ມາພີ້ ເອົາໃຫ້ຫຍັງ ຈະໃຫ້ຫຍັງ ຮະ ໃຫ້ຫຍັງ ໃຫ້ຫຍັງ ສາລີຊິຖົງນີ້ ໃຫ້ອ້າຍກິນພີ້ນະ ຮະ ໃຫ້ຫຍັງ ໄອ້ດຳ ເຈົ້າຍ່າງເຂົ້າມາຮ້ານຢູ່ເຊົ້ານີ້ ບໍ່ໄດ້ຮັບອະນຸຍາດ ຕ້ອງໄດ້ຖືກປັບໃໝ ສາລີສີ່ຖົງນີ້ໃຫ້ຫຍັງ? ຮະ ຈະໄດ້ເງິນນະ. ເຈົ້າຈັກປີແລ້ວ? ໃຫ້ຖາມນີ້ຕໍ່ໄປຈັກປີແລ້ວ? ຮະ 9 ປີ. ເຈົ້າສາມາດສາລີນີ້ ແມ່ເຈົ້າຂອງມາຂາຍຕິ? ລະສູງລະ ລະລຸ່ມລະເທິງນະນີ້ ລະຫຍັງ ລະສູງ. ໂອ້ ມັນແນ່ນອນ ແນ່ນອນ ແນ່ນອນ. ເອົາ ໃຫ້ສາລີນີ້ ຢາຍພະນັກງານກິນຫຼາຍ ເອົາເງິນໃຫ້ເຈົ້າເລີຍເດີ. ຖົງເທົ່າໃດນີ້? ຮະ ຖົງ 10 ພັນ. ເອີ ເອົາໃຫ້ເລີຍ ໃຫ້ປ່ຽນໃຈລະ ບໍ່ມາລະ ຢາຍເອີຍ ໃຫ້ຊື້ເລີຍ. ເອີ ຕິ ບໍ່ມາແລ້ວ ຊື້ໄປເດີ ໄດ້ເດີ ໄປ ຊື້ ເອົາໄປຊື້ເຂົ້າກັບຂະໜົມກິນເດີ ເອົາໃຫ້ 100,000 ເລີຍ ໄປ ເອົາ 100,000 ເລີຍ ບໍ່ຕ້ອງໃຫ້ເດີ ມື້ນີ້ເດີ ນີ້ ມື້ໜ້າຈະຂາຍແລ້ວມາຂາຍຕື່ມກໍໄດ້ ອ້າຍເວົ້າຢອກຊື່ໆເລີຍ ອ້າຍເວົ້າຫຼິ້ນ ເວົ້າ ມາຕໍ່ປະເດັນຮ້ອນ ຜູ້ຊາຍທີ່ຖ່າຍຄລິບນ້ອງທີ່ໄປຂາຍໝາກສາລີຫັ້ນນະ ລາວອອກມາຂໍໂທດແລ້ວ ເພາະວ່າມີຄອມເມັນຫຼາຍໆ ວ່າລາວຫັ້ນອອກມາຂໍໂທດຮຽບຮ້ອຍແລ້ວ. ເຈົ້າໄປຢູ່ໃສມາ? ເຈົ້າຄືເອົາປະເດັນນີ້ມາຫຼິ້ນອີກ? ແມ່ນແລ້ວ, ຂ້ອຍກໍເຫັນຄືກັນ ຄລິບລາວອອກມາຂໍໂທດ ແລະ ລາວກໍເອົາເງິນໃຫ້ນ້ອງຄົນນັ້ນນຳ ແລະ ກໍເອົາສິ່ງຂອງຕ່າງໆ ຈະເປັນແນວຢູ່ແນວກິນ ແນວເຄື່ອງໃຊ້ຕ່າງໆ ມາໃຫ້ນ້ອງນຳ. ແລະ ລາວກໍບອກອີກຢ່າງໜຶ່ງຄື ລາວມາຂໍໂທດຍ້ອນວ່າ ຂ້ອຍຄິດວ່າຂ້ອຍຢອກລາວຊື່ໆ ຢ້ານສັງຄົມມັນເວົ້າວ່າຂ້ອຍນີ້ ຢ້ານເພິ່ນລັງແກເດັກນ້ອຍນະ. ລາວຫັ້ນເວົ້າແຮງເກີນໄປ ສັງຄົມເວົ້າໃຫ້ລາວຫຼາຍ ລາວກໍເລີຍອອກມາຂໍໂທດ ໄປຫາພໍ່ຫາແມ່ເດັກນ້ອຍຄົນນັ້ນ ແລ້ວກໍຂໍໂທດໄປທີ່ຮຽບຮ້ອຍແລ້ວ. ມາຟັງກັນເລີຍວ່າລາວເວົ້າຫຍັງ. ເດີ ມື້ນີ້ພວກຂ້າໄດ້ໄປເອົາເດັກນ້ອຍຜູ້ທີ່ຂາຍສາລີເນາະ ມື້ນັ້ນນີ້ໄດ້ຢອກລາວເນາະ ໄດ້ຢອກລາວ ແລ້ວກະຊື້ສາລີຊ່ວຍລາວ ແລ້ວມື້ນີ້ໄດ້ນຳໄປຫາເພິ່ນຢູ່ເຮືອນ ແລ້ວກະຫາຜູ້ປົກຄອງເພິ່ນແດ່ເນາະ ແລ້ວກະຂໍໂທດຫາພໍ່ແມ່ເພິ່ນ ແລ້ວກະບໍ່ເປັນຫຍັງເນາະອ້າຍເນາະ ບໍ່ເປັນຫຍັງເນາະ. ພາກັນກິນ ເຮົາລູກຫຼາຍຄົນ ແຕ່ລາວເຫັນໃຈ ແຕ່ໃຫ້ສະດີເລີຍ. ຂ້ອຍຄິດວ່າຂ້ອຍຢອກລາວຊື່ໆ ຢ້ານສັງຄົມມັນເວົ້າວ່າຂ້ອຍນີ້ ຢ້ານເພິ່ນໄປລັງແກເດັກນ້ອຍນະ ຈິງຂ້ອຍບໍ່ແມ່ນອັນນັ້ນ ຂ້ອຍຢາກຊ່ວຍ ແຕ່ວ່າຂ້ອຍຄິດວ່າຂ້ອຍຢອກນະ ແຕ່ວ່າເຂົາເຈົ້າບໍ່ເຂົ້າໃຈເນາະ ກໍເລີຍວ່າເອີ້ນມາໃຫ້ຄຳປຶກສາ ແລ້ວກະເຮົາມາຂໍໂທດເນາະ ອ້າຍຂໍໂທດນ້ອງນ້ອຍນີ້ເນາະ ຢ້ານເພິ່ນຊິບໍ່ກ້າເນາະ ບໍ່ກ້າ ແຕ່ວ່າມື້ວານນີ້ຍັງເຫັນລາວມາຂາຍຢູ່ບໍ່ ທີມງານເຮົາເຫັນລາວມາຂາຍເຄື່ອງຢູ່ຕື່ມເນາະ ຖືວ່າໂອເຄເກັ່ງເນາະ ແຕ່ວ່າເຈົ້ານີ້ຖືວ່າເກັ່ງຊົມເຊີຍເດີ ເຈົ້າເກັ່ງ ອ້າຍຍອມຮັບວ່າເຈົ້າເກັ່ງ ວ່າເຈົ້າຕັ້ງໃຈຫາເງິນແລ້ວຮຽນໜັງສືນີ້ເດີ ເຈົ້າກໍໃຫ້ລາວຮຽນໜັງສືບໍ່? ນະ ໃຫ້ລາວຮຽນໜັງສືເດີ ຄັນບໍ່ຮຽນໜັງສືລາວບໍ່ໄດ້ເດ້ ຕ້ອງຮຽນໜັງສື ລາວໃຫຍ່ມັນຈຶ່ງສະບາຍ ຕອນຍັງນ້ອຍຊິຫາເງິນໂລດ ມີວິທີໃດຫາກໍຫາໄປໂລດ ແຕ່ຕ້ອງຮຽນໜັງສືນຳເນາະ ຕັ້ງໃຈເດີ ສູ້ໆເດີ ໄດ້ບໍລິຍາດອ້າຍຕິ ບໍ່ຢ້ານເດີ ອ້າຍປາກແຮງຊື່ໆ ຕ້ອງຢ້ານອ້າຍເດີ ຫົວ ມື້ໜ້າລາວມາຂາຍເຄື່ອງອ້າຍຕື່ມກໍໄດ້ ໂອເຄຕິ ອ້າຍເອົາເງິນໃຫ້ ອ້າຍເອົາເງິນໃຫ້ໄປ ເອົາໄວ້ຊື້ປຶ້ມເດີ ເອົາເງິນໃຫ້ ມອບໃຫ້ ເອົາເງິນໃຫ້ໄປເດີ ເຮັດແດ່ ເຮັດແຊບໆ ເປັນປັກກິ່ງແຊບໆເລີຍເດີ ເອົາໄວ້ກິນເດີ ແລ້ວກໍເອົາເຄື່ອງໜ້ອຍໜຶ່ງໃຫ້ ໜ້ອຍໜຶ່ງ ເຄື່ອງຊາວໜ້ອຍໜຶ່ງໃຫ້ເດີ ໂອເຄ ຕາມນີ້ເດີ ເດີ ເອົາ ແລ້ວກໍຕັ້ງໃຈສູ້ໆເດີ ບໍ່ຕ້ອງຢ້ານອ້າຍເດີ ເຂົາເຈົ້າຫຼາຍຄົນວ່າອ້າຍນີ້ເວົ້າແຮງນຳເຈົ້າ ແລ້ວເຈົ້າຂີ້ຢ້ານ ບໍ່ກ້າໄປຂາຍເຄື່ອງຊັ້ນ ຕ້ອງຢ້ານອ້າຍດີ ຢ້ານ ໂອເຄ ຂອບໃຈເດີ ໂຊກດີ ຕັ້ງໃຈສູ້ໆເດີ ອ້າຍເດີ ຂອບໃຈຫຼາຍເດີ ຂອບໃຈ ຂອບໃຈຫຼາຍເນາະ. ບັດນີ້ພວກເຮົາເຫັນໝົດແລ້ວ ທາງພໍ່ແມ່ປະຊາຊົນໝົດທຸກຄົນທົ່ວປະເທດລາວນີ້ ມັນໃຫ້ເບິ່ງ ໄດ້ຊ່ວຍສືບສາວນຳກັນດູ ເຮັດແບບເທົ່ານີ້ເຮັດນີ້ຄືຊິແມ່ນບໍ່ ບໍ່ແມ່ນຫັ້ນນະ. ເປັນນັກຂູ່ແບບນີ້ມັນ ທາງອິດຖືວ່າແມ່ນ ເວົ້າແທ້ ແຕ່ວ່າສຸດທ້າຍມານີ້ ໂອ້ ຜູ້ອື່ນຫາມສຽນເຮົາບໍ່ດີແລ້ວ ເຮົາຈຶ່ງໄປຍອມຮັບ ໄປເວົ້າທາງຫຼັງຫັ້ນ ຖືວ່າມັນບໍ່ແມ່ນແນວແລ້ວ. ແລ້ວເຮັດຄືສະຫາຍໂຕນີ້ເຮັດ ນັ້ນຖືວ່າບໍ່ຢາກເປັນ. ໄປຖາມວ່າລາວສູງ ລາວສູງເດີ ເດັກນ້ອຍລາວສູງແທ້ ລັກສະນະເບິ່ງວ່າແບບນີ້ລະມັນ ຄັນວ່າຄົນລາວລຸ້ນນີ້ ບາງເທື່ອລາວຊິບໍ່ເວົ້າຫຍັງ ແຕ່ວ່າເບິ່ງເດັກນ້ອຍລາວສູງນັ້ນ ລາວຊິເວົ້າບໍ່ລຳລອຍຫັ້ນ ລັກສະນະເວົ້າລາວສູງຫັ້ນຕ່ຳ ວ່າຊັ້ນຊະເນີ ລັກສະນະແບບນີ້ ແລ້ວກໍທາງພໍ່ແມ່ປະຊາຊົນທົ່ວປະເທດ ທັງອ້າຍທັງນ້ອງ ທັງໝົດທຸກຄົນຢູ່ທົ່ວປະເທດລາວນີ້ ມັນຊ່ວຍຄົ້ນຄວ້ານຳກັນເນີ ເພາະວ່າເຮັດເທື່ອນີ້ ເທື່ອເມື່ອມັນຈະສູ້ເຮັດຕື່ມແລ້ວ ເພາະຢູ່ເປັນປະຊາຊົນນຳກັນ ເປັນພໍ່ແມ່ປະຊາຊົນທັງທຸກເຜົ່າ ຫຼາຍເຜົ່າ ທັງບັນດາເຜົ່າຫຼາຍຄົນ ຫຼາຍເຜົ່າກໍເປັນຮັກເປັນແພງນຳກັນ ບໍ່ຖ້າເຮັດແບບນີ້ ຂ້ອຍຢາກສະເໜີແນວນີ້ ເພາະວ່າມັນບໍ່ຢາກເປັນໜ້າເປັນຕາຈັກເທື່ອນີ້ນະ ເຮັດຄືສະຫາຍນີ້ ຜູ້ນີ້ເຮັດນະ. ຂ້າພະເຈົ້າຢາກເວົ້າໜ້ອຍດຽວດຽວນີ້. ບັດນີ້ຂ້ອຍຊິເວົ້າເປັນພາສາມົ້ງຕື່ມບັດນີ້ນະ. ນະ ກູສາງຖາງເນາະ ຈົວ ເປຈາກະຕິຈານະ ຍາທົງ ເຕເຊີມບລອເນາະ ຕະຂໍແຕ່ ຕຸມຍັງໃຊ້ນະມຸງ ກູຍັງນອນແລ້ວເຈົ້າວ່າ ຕຸຢູທູບຖາຖາ ຈໍເຮົາແທ້ມາ ແຕ່ຊິມາກູສາແຕ່ ໂອລີຕຸລົມບລອນະ ໂອຈິຢາລະ ຕຸຢາທອມບລອນະ ເທົ່າທີ່ຖ້າມັນໜຶ່ງນັກຄູ່ຕິເຕຍ ເຈນນິໄສມັນໜຶ່ງນັກຄູ່ ແຕ່ຊິສຸດທ້າຍນິໄສສິປຽດເຈນນິມາລີອະ ລໍ ໃຫ້ຢອງ ມາມົນເຢັນເຈຍຈອມມິໂຍນັ້ນນະ ຕຸນອໜຶ່ງ ໂອຕິເຕຍເຈຍ ໂອລະໂອນະ ຕຸນອໜຶ່ງ ການຢອກນັ້ນ ເຈຍຢອກນີ້ຕານະ ການຢອກເນຍຢອກນະ ມາຕຸນອມາໃຫ້ຊາແຕ່ ຢ່າເຈີຈະເນຍຈະຈິງເຂົ້າມາ ໜຶ່ງຈະຈິມາ ໃຊ່ປະ ສຸດທ້າຍ ເຈົ້າຊັ້ນເຮົາເຈແຮງນະ ເຈນີ້ມາລີອະ ໝູເທົ່າຈິ ມາລີໝູ ໝູແຍ່ໝູຄໍຕົວນີ້ ໂຕເຈ ໂຕນີ້ ໂຕຈິນັ້ນນະ ມາຊຸດເດີຊິນຕອງກີ ໂລເຊຊິໂຕ ເປຈະມົງມາໃຫ້ລະໝູນະ ໜຶ່ງຕຸໜຶ່ງແຕ່ມີຫຍັງມົງ ນັ້ນແນ່ ຍັງມີຫຍັງບລອມັນຈິອົວ ຍັງມີຫຍັງມົງຈິໜຶ່ງເທອົວນັ້ນນະ ຈະບລອເນາະ ຈິຊົວ ໃຊ້ໂຕເປຈະມົງນະ ມາດູຢາຖານໄດ້ຊຸດເດີ ຈະມົວໃຫ້ໝູຈະຊິເທົ່າຢູ່ນີ້ໃຫ້ແຕ່ ແຕ່ສຸດທ້າຍນີ້ຈິມົວພລູຢູ່ນຳນີ້ໝູເທົ່າຈິນັ້ນນະ ເກດາ ນີ້ມັນເຊດານະ ຈິດາລິນຕານະເນີ ລູຈະຖາລິນຕາຊື່ ໄອ້ມົວຈິ ຈະໂລດ ນີ້ຈະຕຸຢູທູບລະຕຸມາຫາຍແທ້ ແຕ່ຊຸມກູລະຫາຍຈີ ຕະຂໍແຕ່ກູມີເຈຈະຍຸງກູມົວໂພຈອແທ້ນະ ຈະລູຈະຖານເນີ ໄອ້ມົວຈິ ຊິນຈິດວ